ສະບາຍດີທຸກຄົນ, ມື້ນີ້ກໍມາພົບກັບແມ່ຕີສະໃພ້ບ້ານສວນຄືເກົ່ານະຈ້າ. ມື້ນີ້ແມ່ຕີກໍຊິໄດ້ອອກສວນຄືເກົ່າຕາມເຄີຍເດີຈ້າ. ມື້ນີ້ເຮົາຊິໄປກິນເຝີເນາະ, ກິນເຝີສີມືແມ່ຕາເນາະ, ແມ່ຕາກໍຄືແມ່ຍ່າຂອງແມ່ຕີເອງ. ເພິ່ນເຮັດເຝີມື້ນີ້ນະ, ເພິ່ນເຮັດເຝີສູ່ກິນ, ມີເຝີ ມີເຂົ້າປຽກຫັ້ນແຫຼະ ຫຼາຍຢ່າງ. ເພິ່ນລົງຕະຫຼາດແຕ່ເຊົ້າໆພຸ້ນເນາະ, ເພິ່ນກໍຕຽມເຄື່ອງອັນເຮັດເຝີໃຫ້ອັນຜູ້ທີ່ປູກຕົ້ນຢາງກິນເນາະ. ເຮົາກໍເລີຍຫາກະແລ້ວວຽກແຕ່ຕະຫຼາດ ແລ້ວເຮົາກໍຊິອອກໄປບ້ານສວນນະຈ້າ, ເພາະວ່າບໍ່ມີໃຜຢູ່ເລີຍ ຢູ່ເຮືອນຫຼັງໃນ. ລັອກເຮືອນແລ້ວລຽບຮ້ອຍເດ້. ຢູ່ຜູ້ດຽວກໍເຫງົາເນາະ, ເຮົາກໍເລີຍຊິອອກໄປກິນເຝີນະຈ້າ, ເຝີສີມືແມ່ຍ່າ. ແຊບ, ເພິ່ນເຮັດຍາມໃດຫາແຊບ, ແຊບຕະຫຼອດນະ. ອາຫານເພິ່ນເຮັດກິນນີ້ແຊບໆ. ໂອ້ ທ້ອງເລີ່ມປຸ້ງໃຫຍ່ມາກແລ້ວ, ກະໂຕກໍອວບເນາະທຸກຄົນ, ໜ້າກໍເບັ່ງ, ໜ້າເບັ່ງມາກເລີຍອະ. ໄປທຸກຄົນ ເຈີກັນຢູ່ບ້ານສວນນະ. ແມ່ຕີຈະບໍ່ໄດ້ຖ່າຍໄປນຳທາງ ເພາະວ່າຢ້ານເກີດອຸບັດຕິເຫດເນາະ, ເພາະວ່າໄປຜູ້ດຽວ. ເຮົາຊິໄປແວ່ຊື້ກາເຟນົມເຢັນໄປໃຫ້ແມ່ເຖົ້າ ແລ້ວກະຊິໄດ້ອອກໄປສວນເລີຍເນາະ. ແມ່ແປງອອກໄປແລ້ວ, ແມ່ຕີໄດ້ໄປຕາມຫຼັງເນາະທຸກຄົນ. ໄປ ເຈີກັນຢູ່ບ້ານສວນເດີຈ້າ, ໄປກິນເຝີກັນເດີຈ້າ. ເຖິງບ້ານສວນແລ້ວ. ລູກຄ້າຫົກຄົນ. ລູກຄ້າຮ້ານເຝີ. ນີ້ ບໍ່ທັນໄດ້ປຸງເດ້ນີ້. ວ້າ ລືມປຸງ. ຈົນກິນແລ້ວກໍວ່າລືມປຸງ. ເອີ້ນວ່າແຊບບໍ່? ຄັກອີ່ຫຼີ. ແມ່ນ ຈົນວ່າ ແຊບເວີຍ. ສະບາຍດີຈ້າ. ຊິມແດ່. ຂອງຂ້ອຍ. ລືມແລ້ວ, ລືມອີ່ຫຼີ, ລືມຄັກ. ເວົ້າມື້ກີ້ນີ້ ເອົາໃຫ້ເລີຍບໍ່? ຖາມຫຍັງ? ໂອ້ ຕາແຊບແທ້. ເບິ່ງທາງຫຼັງກ່ອນ. ລູກຄ້າຫົກຄົນ. ນີ້ ໃຜກໍຈັດໜັກຈັດເຕັມເນາະ. ວິວກິນເຜັດຂ້ອຍນະ. ຜູ້ຫົວເຜັດກໍເປັນຕາກັດແທ້. ໄປເບິ່ງທາງຫຼັງ. ດູຂ້າງຫຼັງກັນ. ໂອ້ຍ ຖ້ວຍໃຜຖ້ວຍມັນ. ລູກຄ້າຄົນທີເຈັດ ລູກຄ້າຄົນທີເຈັດນີ້ ແມ່ແປງ. ວ່າລູກຄ້າຫົກເຈັດຄົນມາເປີດຮ້ານເຝີ ຢູ່ລົດແລ້ວບໍ່ໄດ້ໃສ່. ອ້າວ ເປັນບັດດອກ ດອກຄໍລໍນີ້ຫະ. ອ້າວ ເພິ່ນບໍ່ມີໝູ່ ກຳພ້າ ບໍ່ມີໝູ່ໄປຫາ. ໂອ້ຍ ເອົາຢູ່ນີ້ໃກ້ໆນີ້ເດ້. ໂອ້ ໂອ້ ໄດ້ແຕ່ໜັກຈະເຕັມ. ໄປນຳເລີຍ ເທື່ອເຂົາມີກໍໃສ່ນຳ. ແຕ່ໜັກຈະເຕັມ. ມີແມ່ເຖົ້າເກີດມາກິນ ຫາກລູກຄ້າຫາກໍໄດ້ແປດຄົນເນາະ 9 10 11. ແມ່ເຖົ້າກິນແລ້ວບໍ່? ນີ້ ຕິໂຕ ເປັນຕາແຊບອີ່ຫຼີ. ໂອ້ ເຊັນເອົາເອງດອກ ໄປໂລດ. ປະມານນີ້ກໍໄປນອນຫາ. ບໍ່ມີແມ່ ລາວບໍ່ເປີດ ບໍ່ເປີດເລີຍທາງຫຼັງຕະຫຼາດ. ບໍ່ເປີດຈັກຮ້ານບໍ່? ມັນເປັນນຳຝົນຕົກ ມັນເປັນນຳເລີ. ທຸກຄົນ ແມ່ຕີຊິຕຽມເຮັດເຝີກ່ອນເນາະ ເຮັດໃຜເຮັດມັນໄດ໋ນີ້ໄດ໋. ແມ່ຕີຊິລວກ ແມ່ຕີຊິກິນເຂົ້າປຽກ ນີ້ຈ້າ ກິນເຂົ້າປຽກເອົານະ. ນີ້ ເອົາຫົວຜັກບົວໃຫ້ແມ່ກ່ອນ ລືມຫິ້ວມາແລ້ວເດ້. ລວກຢູ່ບ່ອນດຽວກັນເລີຍແມ່ນບໍ່? ໂອເຄ ໂອເຄ ດຽວຈັດການເອງ. ຈ້າ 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 ໄປກ່ອນ. ນີ້ຈ້າ ຂອງແມ່ຕີ ໜ້າກິນໄໝ? ຢຸດ stop ຢຸດ. ຊິເປື່ອຍໄປເດີ. ນີ້ ກິນບໍ່ເບິດຈັ່ງຊ່ອຍ. ໂອ້ ແລັດເບິດເລີຍ. ແຊບບໍ່? ລູກຄ້າເດ້ ໜຶ່ງ ສອງ ພໍ່ດອຍໄປເລີຍ. ຈ່າຍເງິນແລ້ວບໍ່ພໍ່ດອຍນະ? ສາມ ໂຕນີ້ສາມ ສອງ ສີ່ ຫົກ. ປ້າ ຂອງນີ້ແດງເດີເຮີ້ຍ. ໂອ້ ອີບ ອີນາຍນີ້ ເຫື່ອແຕກ ເຫື່ອແຕກ. ເຈົ້ານ້ອງກໍປາກໂປ ມັນບໍ່ໄດ້ເຜັດແມ່. ແຊບບໍ່ ສີມືຕົວເອງ? ແມ່ນ ແຊບແທ້ແຊບວ່າ. ແມ່ແປງຕີຕະໝາດຊະເລີຍ. ກິນເຂົ້າບໍ່? ຫິວເດ້ ຫິວເຂົ້າ. ເຮົາຊິປຸງຂອງເຮົາແລ້ວ ມັນຊິເຢັນເນາະ. ນີ້ ຂອງແມ່ຕີ ໂອ້ຍ ອະລ່ອຍ. ພໍດີ 10 ຄົນເນາະ 11 ຄົນ ລູກຄ້າເພິ່ນມື້ນີ້ ຄືຖ້ວຍລະ 30 ພັນ. ຂາຍດີ ມາຈ້າ ມາຈ້າ. ຖາມໄດ້ ເອົາອີກບໍ່ວ່າຊັ້ນ. ກູກິນເບິດນີ້ກໍບຸນລະຕິ. ມາຈ້າ ມາຈ້າ. ໜ້າກິນມາກເລີຍນີ້. ບໍ່ ໄປນະ ໄປເລີຍ ໄປເລີຍ ຟອກອັນນັ້ນນະ ແມ່ຕີປຸງແລ້ວລະຈ້າ ແຊບ ເດັດ ຕາຍເຮຍ ບໍ່ຕ້ອງປຸງຫຍັງຫຼາຍເນາະ ເຜີນົວແລ້ວ ມີແຕ່ໃສ່ນ້ຳ ແມ່ຕີໃສ່ແຕ່ນ້ຳພິກກັບນ້ຳຕານຊື່ໆ. ຄືຊິມໃຫ້ເບິ່ງ ບອກເລີຍວ່າ ຄົນຢາກນຳແທ້ໆ ຖ່າຍຄລິບກ່ອນປະ. ເຮົາໃສ່ຜັກບຸ້ງ ເຮົາບໍ່ໃສ່ຖົ່ວງອກ ເພາະວ່າບໍ່ມັກຖົ່ວງອກເລີຍ ບໍ່ໃສ່ ມັກໃຜມັກມັນເດ້ ໂຕກະເດີຍ ມາເລີຍ ຜູ້ຈັບກ້ອງໃຫ້ກະໄດ້ ນີ້ ເດີ ມາເປັນລົດເລີຍ ເດັດແລ້ວ ຢາກແຊບຕ້ອງ ໂອ້ຍ ຕຳກະປິ ຕຳຖົ່ວ ມາທຸກຄົນ ຂໍອະນຸຍາດກິນກ່ອນ ແຊບ ອະລ່ອຍ. ອີ່ມແລ້ວທຸກຄົນ ເຫື່ອແຕກເຫື່ອແຕນ ເບິດ ເບິດເສີຍ ເຫຼືອຕ່ອນໜຶ່ງຫຍ້ຳບໍ່ໄດ້ເນາະ ຄ້ຽວບໍ່ໄດ້ ມັນຍັງບໍ່ເປື່ອຍ ແມ່ຕິຖາມວ່າຊີ້ນເປື່ອຍໃນໝໍ້ ປ້າເຫື່ອ ພຸ້ ຍ້ອຍເລີຍ. ໂອ້ ໃຄແນ່ແຕ່ລົມ ອາກາດດີໆ ມື້ນີ້ຢູ່ບ້ານສວນ ລົມເຢັນມາກເລີຍຄ່ະ ນ້ຳກະ ນ້ຳເລີ່ມຂຶ້ນມາແລ້ວ ມືດຄັກນີ້ ໄປເດີ ມ້ຽນຖ້ວຍກ່ອນທຸກຄົນເດີ ອີ່ມ ອີ່ມແຮງ ເຂົ້າປຽກຖ້ວຍທີສອງມື້ນີ້ ໝໍບອກບໍ່ໃຫ້ກິນເສັ້ນຫຼາຍ ແຕ່ວ່າມັນຢາກ ມາ ມ້ຽນຖ້ວຍກ່ອນເດີທຸກຄົນເດີ ເຫື່ອແຕກເຫື່ອແຕນ ປ້າດໂທ້ ຄົນທ້ອງມັນຕ້ອງຢ່າງນີ້ເນາະ ຮ້ອນ. ເຮົານອນເນາະ ໝູ່ໄປຫາເຫັດ ຕາຕົວສວດຈັ່ງວ່າ ນ້ອງນິນໄປໄຂປະຕູເຂົ້າໄປ ເຫັນເອື້ອຍນອນຢູ່ກໍບໍ່ປຸກເພິ່ນນະເດ້ ກະຊວນກັບແມ່ຢູ່ໃດ໋ ວ່າເຮົາຕາກຜ້າຫົ່ມຈັ່ງໄປວ່າ ເພິ່ນມັນໄປປະ ນີ້ ປ້າ ເຫັດເຜາະ ເຫັດເຜາະຝ້າຍນະທຸກຄົນ ບ້ານເຮົາເອີ້ນ ໂຕນີ້ນະ ເຫັດລວມ ຄົບຊຸດເລີຍ ໄດ້ຄູ່ມື້ເນາະ ບໍ່ຕ້ອງຈ່າວຂາຍໃຫ້ເດີແມ່ຄ້າຕະຫຼາດເດີ ໜູໄດ້ກິນທຸກວັນ. ມີຜູ້ສາວມາໄປຫາເຫັດ ອັນນີ້ກໍໄປ ອັນນີ້ກໍໄດ້ ສາວໄປຫາເຫັດ ນີ້ ໂຕເຫັດຢູ່ສວນນະທຸກຄົນ ອັນນີ້ບ່ອນດິນ ບ່ອນດຸດຫັ້ນລະ ແມ່ນທາງຄັນນາເຫລອ ແຕ່ວ່າມ່ວນແຫຼະເນາະ ເຮົາໄປເກັບເຫັດປະເຮົາ ໄປເລາະ ແລ້ວກໍໄປເລາະເບິ່ງເພິ່ນປູກຢາງກ່ອນເດີ. ນີ້ຈ້າ ຕັດພາບມາຕອນນີ້ ອັນນີ້ແມ່ນສວນທາງຫຼັງບ້ານເນາະທຸກຄົນ ອັນນີ້ແມ່ນຫຼັງ ທາງຫຼັງເຮືອນຄົວຫັ້ນນະ ອັນນີ້ແມ່ນເດີ່ນທີ່ເຮົາປູກສວນຢາງ ປູກຢາງ ເອົາ ງາມໄດ໋ທາງນີ້ນະທຸກຄົນ ເພາະວ່າມັນບໍ່ມີຕົ້ນໄມ້ນ້ອຍຫັ້ນນະ ນີ້ ແດດເຢັນບາຍຊະ ຍັງເຢັນ ນີ້ຈ້າ ມັນຖີ່ ເຫັນ FC ອັນຄົນໜຶ່ງເມັ້ນມາບອກວ່າມັນຖີ່ ມັນໃກ້ກັນຫັ້ນນະ ໃກ້ກັນບໍ່ທຸກຄົນ ໃກ້ກັນແຮງບໍ່? ຊຸມເພິ່ນນະກະໜິ່ງເຊືອກຄັກແນ່ ແບບໃຫ້ມັນເປັນຊື່ໄປເລີຍເດ້ ຕໍ່ໃຜຕໍ່ມັນເລີຍເດ້ນີ້. ໂອ້ ທາງຫຼັງ ທາງຫຼັງສວນເລີຍຈ້າ. ຕອນແມ່ຕີຖ່າຍຄລິບກ່ອນນະ ຢູ່ທາງໜ້າເນາະທຸກຄົນ ຢູ່ທາງໜ້າ ອັນ ເປັນບ່ອນອັນຟາກໜອງໄປ. ຕອນນີ້ເປັນທາງຫຼັງບ້ານເນາະ ທາງຫຼັງສວນ ທາງຫຼັງເຮືອນສວນ. ຜູ້ຊຸມເພິ່ນຢ່າແຫຼະ ເລາະເບິ່ງກັນເບິ່ງ. ມື້ວານນີ້ຄືວ່າຊຸມເພິ່ນລືມປູກສອງຕົ້ນ ຂຸດໆໄວ້ແລ້ວກໍແກະໄວ້ແລ້ວກໍລືມເອົາລົງດິນ. ເສຍດາຍບໍ່ໄດ້ມາຫາເຫັດນຳຊຸມເພິ່ນເດ້. ຊຸມເພິ່ນຫາເກັບເຫັດເຜາະ ນອນເນາະທຸກຄົນ ກິນອີ່ຫຍັງ ກິນເຂົ້າກິນຫຍັງ ແລ້ວກໍຊັກຜ້າຫົ່ມໄວ້ ແລ້ວກໍເຂົ້າໄປນອນຫຼັບເລີຍ. ນອນເພາະວ່າຝັນວ່າເຈົ້າຂອງຕຸຍເນາະທຸກຄົນ. ຕາຍແຫຼະ ອະໄລ ບໍ່ໄດ໋ ງູ. ງຫຼັງ. ຈັກຊຸເພິ່ນຊິເອົາຫຍັງໃຫ້ເບິ່ງ ບໍ່ເບິ່ງໄດ໋. ແມງມຸມ ຫຸຍ ຄືເອົາໃສ່ຖົງເສື້ອຊະ. ປ້າ ວ່າເອົາໄປຫຼາຍ. ບຶ້ງຕິ. ບຶ້ງ ເອົາມາເບິ່ງຫາ. ທັງບຶ້ງທັງບົງ. ໂຕອັນນັ້ນກິນໄດ້ຫັ້ນແຫຼະ ແມ່ເຖົ້າລາວເຄີຍໄປຂຸດຈີ່ນະ. ອັນນີ້ ເອົາເບິ່ງຫາ ຫາຮູມັນບໍ່ນີ້ຫາ ຮູມັນບັກເລິກໆ ແມ່ນບໍ່? ມັນເຊຍມັນກໍບໍ່ໄດ້. ເອົ້າ ໂຕໜຶ່ງໄດ້ບໍ່? ເດຍ ບຶ້ງ ມັນຄົບໄດ້ແມ່ນບໍ່? ໄດ້ນະ ສອດຖົງມືບໍ່ໄດ້ດອກ. ເດ ເອົາ ບໍ່ເຫັນຈ້ຳຖົງມືເພິ່ນ. ບໍ່ໄດ້ຢ້ານ ຕັກກະແຕນຖິ້ມນະ. ຖິ້ມມັນໄດ້ຊິ ເດ ໂອ້ ຄົນໄທເຂົາບໍ່ກິນໄດ້ນີ້ຫາ. ຕາຍບໍ່? ແມ່ນຫຍັງ? ຈັກແຫຼະ ຈັກຄົນໄທເອີ້ນແນວໃດ ແຕ່ເຮົານີ້ເອີ້ນບຶ້ງ. ແມງມຸມແຫຼະ ຄົນໄທ ຕ່າງປະເທດ ກິນບໍ່? ກໍບາງຄົນເດີ ບາງບ່ອນເຮັດ ກິນຂີ້ເຂັບແມງງອກ. ໂອ້ຍນະວະ ແປ ທຸກຄົນ ຕົ້ນຢາງ ໂອ້ຍ ບໍ່ດີ ນ້ອຍນີ້ຕະປິດຕະປິວມາກເລີຍ. ໂອ້ ແນງຍ່າງສຳຫຼວດບໍ່ນີ້ຮະ? ປູກແລ້ວນີ້ ຍ່າງຄັດແອວສຳຫຼວດ. ແລ້ວເບິ່ງ ໄປເບິ່ງ ເອົ້າ ຫາຮູບຶ້ງ ລືມ ຫາ ລືມອີກແລ້ວໂຕນີ້. ຫາຮູບຶ້ງ ຫາໄປຫາມາບັດເຫັນຕົ້ນຢາງລືມປູກບໍ່? ຕັບແຮງບາດໜຶ່ງ. ອັນນີ້ກໍສີມືແມ່ຕີເນາະ ປູກ ຕາຍແລ້ວ ຢູ່ໄດ້ນີ້ ປູກທະເລີຢູ່. ອັນນີ້ຄືຜົນງານແມ່ຕີເນາະ. ໂອ້ຍ ເດຊິໂມ້ເລີຍ ປູກຢາງກໍເປັນ. ຕະຫຼົກອີກແລ້ວ. ມາເລາະເບິ່ງເນາະ ເຮົາມາເລາະເບິ່ງຜົນງານແລັບກັບອາລັນນະກະ. ພໍ່ເພິ່ນວ່າຕັດຕົ້ນໄມ້ແລ້ວໜາມປັກມືຢູ່ ເພິ່ນວ່າໜາມຍັງຄາມືຈຸລຸຍ. ອາບິວກໍເປັນຜູ້ຢາຍຕົ້ນຢາງລົງນັ້ນແປະຂຸມເພິ່ນນະ ຜູ້ຊ່ອຍເນາະ. ຜູ້ໜຶ່ງກໍຫາຍໄປແລ້ວ ພັກງານມື້ໜຶ່ງຫາຍເລີຍ. ໄອ້ຫຍັງເກາະ ໄອ້ບອບບີ້ ກະຕາກໍຫາຍເລີຍ ກະຕາ ກະຕາກໍຫາຍ ກະຕາກໍມາມື້ດຽວໜຶ່ງ. ບັດບ່ອນຍາກພັດແຕ່ຄົນຕະງ່າຍເຮັດ ບັດບ່ອນງ່າຍພັດຫາຍເບິດ. ບໍ່ສະບາຍພັດ ເອົ້າ ທຸກຍາກນຳກັນແລ້ວບັດຊິຮອດບ່ອນສະບາຍພັດໄປເບິດ. ນອນພັດຝັນ ຝັນວ່າຕົວເອງອັນຕຸຍ. ເອົ້າ ໄຫ້ ໄຫ້ແທ້ໄຫ້ວ່າແລ້ວທຸກຄົນ ຕື່ນຂຶ້ນມານ້ຳຕາຈະປຽກໝອນ. ມຶງກໍຍັງໃຫ້ຕຸ້ຍອີ່ຫຼີບໍ່ເຊື່ອ. ບ້າ ເປັນບ້າແມ່ບໍ່? ແມ່ວ່າໂທໄປຫາອີ່ແມ່ ແມ່ວ່າເຮົາຝັນວ່າຕົວເອງຕາຍ. ເອົ້າ ອີ່ແມ່ວ່ານອນຫຼາຍ ນອນລະແລງເນາະ. ນອນຫຼາຍເປັນບ້າ ບ້ານອນ. ບໍ່ໄດ້ບ້ານອນ ແລ້ວກິນອີ່ມແດ່ຄັກແດ່ ແລ້ວກໍໄປນອນເຮັດແອແລຢູ່ເນາະ. ຝັນອັນຜູ້ໃດ ຕົວເອງຫາຢູ່ເຮືອນຜູ້ໃດ ເຫັນພໍ່ກັບແມ່ຫາແຕ່ງອັນຂອງກິນໃຫ້ນະ ແຕ່ງໃສ່ພາເຂົ້ານ້ອຍໆ ໃສ່ຖ້ວຍນ້ອຍໆຫັ້ນນະ. ຄິດຫຼາຍ. ວ່າແຕ່ງ ເຂົາບໍ່ໄດ້ຄິດເລີຍ ບໍ່ໄດ້ຄິດເລີຍເລື່ອງນີ້ຫະ. ເຈົ້ານອນຫຼາຍ ເຈົ້າມັກນອນ ສົມພໍດີ. ແຕ່ງໃສ່ອັນພາເຂົ້າ ອັນໃສ່ພາເຂົ້ານ້ອຍໆຫັ້ນນະ ໃສ່ຖ້ວຍນ້ອຍໆ ແລ້ວຖາມ ເອົ້າ ເຈົ້າຄືບໍ່ໃຫ້ເຮົາກິນເຂົ້ານຳ? ເຈົ້າຄືແຕ່ງອັນພາເຂົ້າອັນໃຫ້ເຮົາແບບນີ້ຫັ້ນນະ ເຈົ້າຄືບໍ່ໃຫ້ເຮົາກິນເຂົ້ານຳເຈົ້າ? ກໍບໍ່ມີໃຜປາກນຳໄດ໋ ໄຫ້ ໄຫ້ເລີຍ ໄຫ້ວ່າບໍ່ມີໃຜປາກນຳ ເຮົາຄືບໍ່ໃຫ້ເຮົາກິນເຂົ້ານຳ? ຕື່ນມາ ມານອນຈົນເປຍ. ຕາຍແຫຼະ. ເລົ່າໃຫ້ຟັງເດ້ ບາງເທື່ອມັນກໍບໍ່ເປັນຫຍັງດອກເນາະ ອີ່ແມ່ວ່າ ຄັນນັ້ນ ຄັນເປັນຂ້ອຍກໍຝັນວ່າຂ້ອຍລວຍ ຂ້ອຍກໍບໍ່ລວຍອີ່ຫຼີຊະ. ໂອ້ ເອົ້າ ຫຼັບຄັກອີ່ຫຼີເດ້ ໄປນອນຈັກນອນໄປຈັກໂມງ ແມ່ວ່າ ໂອ້ຍ ອັນຝັນວ່າຕົວເອງອັນຕາຍກະອາຍຸຍືນຂຶ້ນເນາະ. ກໍຂໍໃຫ້ເປັນໄປນັ້ນເນາະທຸກຄົນເນາະ. ໄປ ອາຍຸຫາກໍ 24. ໂອ້ຍ 24 ກະເຮີຍ ມັນບໍ່ໄດ້ຖືອາຍຸດາ ມັນບໍ່ໄດ້ເລືອກອາຍຸນະ. ໄປ ຊິຍ່າງໄປ ກົວແນ່ເລີຍ. ໄປທຸກຄົນ ກັບສວນດີກວ່ານະ ໄປອັນລ້າງເຫັດນຳຊຸເພິ່ນກ່ອນ ບໍ່ໄດ້ໄປຫາ ໄດ້ໄປລ້າງກໍຍັງດີ. ໄປຈ້າ ລືມ. ຝົນກໍຕົກຄູ່ມື້ຄູ່ມື້ນະທຸກຄົນ. ຕົກ ມັກຕົກຕອນແລງຕອນເວັນນີ້ ໃຄແນ່ ມັນບໍ່ຕົກ ໃຫ້ເວລາເຮົາໄດ້ປູກຢາງເນາະ. ໄປ ເຈີກັນຢູ່ອັນນະພຸ້ນແຫຼະ ບ່ອນເຮົາອັນລ້າງເຫັດລ້າງຫອນພຸ້ນແຫຼະ. ຕຽມກິນເຂົ້າແລງເນາະທຸກຄົນ ເຮັດອາຫານແລງ ປີ້ງຊີ້ນ ແກງເຫັດ ຂົ້ວເຫັດເຜາະໃຫ້ຄຸນພໍ່ ວ່າຢາກຂົ້ວເຫັດເຜາະໃສ່ກັບໝູ ນີ້ ໄປແບ່ງກັນຍັງບໍ່ແລ້ວປານນີ້ ເວລາຜ່ານໄປຫຼາຍຊົ່ວໂມງ ຍັງນັ່ງຢູ່ທີ່ເດີມ. ນີ້ເຫັດເຜາະ ໂອ້ ອາຫານແລງເຮົາມື້ນີ້ມີແຕ່ແນວແຊບໆເນາະ ມີແຕ່ຂອງປ່າ ມີແຕ່ຂອງປ່າ ຂອງທຳມະຊາດເລີຍນະເຮົາ. ເອີຍ ເຫັດກໍຫາເອງ ລ້າງເອງ ແກງເອງອີກຕິ ເດ້ ອັນນີ້ຂອງພໍ່ດອຍຫາມານີ້ກະ ເດ້ ມີແຕ່ເຫັດ ສົມມາປ່າເຫັດອີ່ຫຼີ ອຸດົມສົມບູນມາກແຕ່ບ້ານສວນ. ແມ່ຕີຊິຂົ້ວເຫັດເຜາະໃຫ້ພໍ່ ແລ້ວກະປີ້ງຊີ້ນ ຕຳແຈ່ວເນາະ ໃຫ້ຄຸນແມ່ແປງແກງເຫັດ. ໂຕນີ້ລະອາຫານເຮົາຈົບຕອນແລງ ເພາະວ່າຕອນທ່ຽງກີ້ນີ້ພາກັນກິນເຂົ້າປຽກ ເຂົ້າປຽກເຝີ. ໂອ້ ປີ້ງຊີ້ນໝູນີ້ເປັນຕາແຊບອີ່ຫຼີ. ໜ້າກິນບໍ່ຈ້າ ໜ້າກິນບໍ່ຈ້າ ໜ້າກິນຈັງເລີຍ. ພາກັນກິນ ຈັ່ງຊິຖ່າຍຕໍ່ເນາະທຸກຄົນ. ຕອນນີ້ກໍ 6 ໂມງແລ້ວເດ້ນີ້ ເລີ່ມຄ່ຳແລ້ວ ເລີ່ມຄ່ຳແລ້ວ. ເສັດລຽບຮ້ອຍ ປີ້ງໝູ ແຈ່ວ ຂົ້ວເຫັດເຜາະ ປີ້ງໝູ ຈ້ຳແຈ່ວ ສີທັງ ແກງໜໍ່ໄມ້ ບໍ່ແມ່ນ ເອີຍ ແກງເຫັດເຜາະ ນີ້ ນີ້ ສາວໄທບ້ານດົງກືນມາແກງເຫັດເຜາະ. ໂອ້ ຜູ້ຍາກອັນເນີ້ຍ ຍ່າງເລາະວ່າເວີນຢູ່ ບໍ່ໄຫວແລ້ວ ມາເຮັດຊ່ອຍຊະຜູ້ນີ້ ໄມ່ໄຫວແລ້ວຄ່ະ ໄມ່ໄຫວແລ້ວຄ່ະ ພรุ่ງນີ້ຄ່ອຍລົດຄ່ະ. ອາຫານແຕ່ລະມື້ນີ້ມີແຕ່ແນວແຊບໆ ວ່າຈະໄມ່ກິນແລ້ວນະ. ເຂົ້າປຽກກະຖ້ວຍບັກໃຫຍ່ ຈົນໄດ້ ເສຍຫຼັກ ເສຍຫຼັກພັກເພ. ເບິ່ງໃຫ້ເດັກນ້ອຍມາເອົາອັນພາເຂົ້າກ່ອນຈ້າ. ປີ້ງໝູເຮົາ ອັນນີ້ກະແຈ່ວແມ່ຕີຕຳ ຂົ້ວກະແມ່ຕີຂົ້ວ ໝູແມ່ຕີປີ້ງ ແມ່ຕາອົບ ແມ່ຕາອັນເອືອບ ບໍ່ໄດ້ ບໍ່ໄດ້ມາກິນແຫຼະ ເສຍໃຈ. ເບິ່ງ ເອົາພາເຂົ້າຈ້າ ໄປລຸກ. ໂອ້ ແຕ່ລະຄົນ ເດັກຕິດເກມເດ້ນີ້ນະ ເບິ່ງຄັກແຫຼະ ປູກຈໍໃຜຈໍມັນ. ອ້າ ເກີບອີ່ຫຼ້າເປື້ອນເດ້ຫະ. ໄປ ຍ່ອງພາເຂົ້າຈ້າ ກິນເຂົ້າແລງເດີຈ້າ ບາດນີ້ເດີ. ມື້ເວັນນີ້ກິນເຂົ້າປຽກກິນເຝີ ມາບາດນີ້ກິນເຂົ້າແລງ. ໂອ້ ແມ່ເຖົ້າແລ້ວ ແລ້ວເພິ່ນເຂົ້າໄປກິນຢູ່ໃນ ເພິ່ນເຂົ້າໄປນອນແລ້ວເດ້ແມ່ເຖົ້າ. ໄປ ເລີ່ມປະຈຳທີ່ເນາະທຸກຄົນ. ໂຕ ໝໍ້ໃຫ້ພໍ່ໄປຈົນຍໍມາຕັກຢູ່ພີ້. ໂອ້ຍ ເປັນຕາແຊບແທ້ໆ ເຫັນບໍ່ ມັນຂຽວແລ້ວມັນ ເນາະ ມັນຕັດກັນເນາະ. ເກືອບລືມຄິດເນາະ. ຄຸນແມ່ແປງເປັນເຊຟວັນນີ້ ເຊຟແກງເຫັດເຜາະ. ນີ້ ປ້າຫິວແລ້ວນີ້ເນາະ ແຕ່ລະຄົນ ຈະໄດ້ກິນເຂົ້າແລງ. ເຂົ້າຮ້ອນໆ ມັນຫິວຈັ່ງແຊບ ຫິວ. ໂอ๊ຍ ແຕ່ໄດ້ 7 ໂມງໜຶ່ງນະນີ້ກະ 7 ໂມງ 8 ໂມງ 8 ໂມງປາຍ. ຖ້ວຍໃຫຍ່ ໂອ້ຍ ອະໂຕຍ ອະໂຕຍ ອະໂຕຍ. ນີ້ຕົວນີ້ຈະແຊບ ແມ່ນ ຕົວນີ້ຈະແຊບ ຫາເດີ ຜູ້ຫາຜູ້ຂູດ ຜັດຜັກກະເຕົາບໍ່ ທັງຫາທັງຂູດ. ມາຈ້າ ກິນເຂົ້າແລງນຳກັນເນາະ. ເຂົ້າແລງອີກແລ້ວ ເຂົ້າແລງທີ່ບ້ານສວນອີກແລ້ວ. ນີ້ ສວຍ ເລີດຄ່ະ ເລີດຄ່ະ. ນັ້ນ ອ້າວ ສົດຮ້ອນໆເລີຍ. ໂອ້ ຢ່າເດີ ຢ່າເວົ້າສົດຮ້ອນໆ ຄວັນກຸ້ມໂລດແຫຼະ. ຂະໜາດ ມັນແຫ້ງ ມັນຮ້ອນຂ້າງໃນ. ໄປ ນັ່ງ ທານອັນນີ້ກໍໄດ້. ຫຼາຍໆ ບໍ່ໄດ້ ເຮົາຊິຊິມໃຫ້ເບິ່ງ. ອັນນີ້ຊິມມັນ ຕີນເຫັດລະໂງກນີ້ຄ່ະ ໃຕ້ພຸ້ນບໍ? ເຂົ້າໄຂ່ປານ້ອງໃຫຍ່. ມາເດີອາລິດເດີ ອາລິຕາເດີ ເອີ້ນເອົາແດ່ ມາເດີເຮີຍເດີ ມາເດີເຮີຍ. ເອີ້ນເອົາຂວັນ. ຮ້ອນ ຍັງຮ້ອນຢູ່. ຂົ້າວັນນີ້ຍັງຮູໆຢູ່. ຂາຍຄືນ. ກິນເຫັດສົດໆ. ລາວຮູ້ຢູ່ ລາວເປົ່າເອົາກໍເປັນ ລາວບໍ່ໄດ້ເຄີຍເຮັດ ມັນລວກຕົວເອງ. ບາຍວ່າເພິ່ນເປົ່າ ແມ່ເຖົ້າເຫັນບໍ່ ຫຼານເປົ່າພຸ້ນ. ລາວຮູ້ ລາວເຄີຍກິນເອງ. ແຊບບໍ່ ແຈ່ວຫອຍ? ເອີ ບົວຫຼາຍໆ ແຊບກວ່ານີ້. ຮະ? ໃສ່ຜັກບົວຫຼາຍໆ ແຊບກວ່ານີ້. ຂ້ອຍໃສ່ແດ່ນະຫົວ. ແຊບ. ມາຈ້າ ມາຈ້າ ຄຸນແມ່ ຊິມຊິຈັກບາດໜຶ່ງ. ແຕ່ລະຄົນ ຮ້ອນບໍ່? ເອົາໂຄໃຫ້ພໍ່ ໃຫ້ພໍ່. ໂຄລູກຊີ້ນ ໂຄລູກຊີ້ນ ຄືເລີຍເນາະ. ອັດໃຫ້ພໍ່ຊິມເບິ່ງ. ແຊບເພິ່ນນະ ເພິ່ນບໍ່ກິນນຳເດ້ ຕົວນີ້ເຮົາໃສ່ປາແດກ ໃສ່ປາຮ້າ ຄຸນພໍ່ກິນປາແດກໄມ່ໄດ້ ຄັນ. ມາທຸກຄົນ ກິນເຂົ້ານຳກັນເດີຈ້າ. ອ່ະ ທຸກຄົນ ຕັດພາບມາຕອນນີ້ ຊຸມເຮົາກໍພາກັນກິນເຂົ້າອີ່ມແລ້ວຮຽບຮ້ອຍແລ້ວ ແມ່ຕີກໍໄດ້ໄປມ້ຽນຫ້ອງ ຫ້ອງນ້ອຍບ່ອນຮັບແຂກ ຢູ່ລຸ່ມກັບແມ່ຫາກັນແລ້ວເນາະ. ແມ່ຕີກໍຊິໄດ້ປິດຄລິບເນາະທຸກຄົນ. ໂອ້ຍ ເຄື່ອງທາງຫຼັງນີ້ກໍເຄື່ອງຄົນນ້ອຍໄປເລີຍ ເລີ່ມລະ ໃສ່ໝົດເລີຍ. ຍັງບໍ່ໄດ້ຊັກເນາະທຸກຄົນ. ອ່ະ ເຮົາຊິປິດຄລິບແລ້ວນະທຸກຄົນເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມແມ່ຕີແດ່. ທີ່ສຳຄັນກໍເບິ່ງໂຄສະນາຊ່ອຍແມ່ຕີແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໜ້າເນາະຈ້າທຸກຄົນ. ບາຍບາຍ ເຈີກັນຄລິບໜ້າເດີ.